ປັນກັນກິນເດີ ປັນນ້ອງໆກິນເດີ ອ້າຍເອົາໃຫ້. ໂອເຄ ຕອນນີ້ພວກເພິ່ນມາຮອດບ້ານທ່າແລ້ວເນາະພີ່ນ້ອງເນາະ. ອັນນີ້ກໍເປັນເຮືອນຂອງອ້າຍ ຄົນທີ່ເພິ່ນລຳໄສ້ທະລຸນັ້ນແຫຼະພີ່ນ້ອງເອີຍ ຜ່າຕັດລຳໄສ້. ຮູ້ວ່າອ້າຍເພິ່ນໄດ້ໄປເຮັດ ໄປຫາໝໍ ຫຼືວ່າໄປຜ່າຕັດຫຼືຫຍັງເນາະພີ່ນ້ອງ. ເພາະວ່າມັນກຳນົດໝໍນັດ ໜ້າຈະນັດແລ້ວແຫຼະເບິ່ງຊົງ ແຕ່ວ່າບໍ່ຮູ້ວ່າລາວໄດ້ໄປຫຼືຍັງເນາະພີ່ນ້ອງ. ຕອນນີ້ລາວບໍ່ຢູ່ເຮືອນ ລາວໄປໃນບ້ານ ແລ້ວພໍດີເມຍລາວກຳລັງໄປນຳໄປຕາມພີ່ນ້ອງເອີຍ. ຮູ້ວ່າພໍ່ເພິ່ນມາຫຼິ້ນນຳ ລາວກໍເລີຍໄປນຳໄປຕາມໃຫ້ລາວມາຫາພໍ່ເພິ່ນ. ພໍ່ເພິ່ນມີຂອງໃຫ້ລາວເລັກໆນ້ອຍໆພີ່ນ້ອງ ກໍເປັນນ້ຳຈິດນ້ຳໃຈນະພີ່ນ້ອງ ຂອງຜູ້ໃຫຍ່ໃຈດີເພິ່ນຝາກເງິນມາ 3,000 ບາດພີ່ນ້ອງເອີຍ ຝາກມາໃຫ້ບ່າວເພິ່ນ ເອົາມາໃຫ້ອ້າຍເພິ່ນຊ່ວຍເຫຼືອໃນການຮັກສາ ຫຼືວ່າຜ່າຕັດລຳໄສ້ອ້າຍນັ້ນເອງເນາະ. ບໍ່ຮູ້ວ່າລາວໄດ້ຜ່າຕັດຫຼືຍັງ ບ່າວເພິ່ນກໍບໍ່ຮູ້ເນາະພີ່ນ້ອງ. ດຽວຖ້າຖາມເບິ່ງວ່າເພິ່ນໄດ້ໄປຮັກສາຫຼືຍັງ ໄປຫາໝໍຫຼືຍັງເນາະພີ່ນ້ອງເນາະ. ອັນນີ້ກໍຈະເປັນວິວບັນຍາກາດຫຼັງບ້ານລາວພີ່ນ້ອງເອີຍ ຫຼັງເຮືອນ ວິວດີດີ ມີໄຮ່ມີສວນ. ທີ່ສຳຄັນມື້ນີ້ບ່າວເພິ່ນມາ ບ່າວເພິ່ນກໍຢາກມາຫຼິ້ນນຳນ້ອງກ້ານຳແດ່ເນາະພີ່ນ້ອງເນາະ. ນ້ອງກ້ານ້ອງຫວ້າກໍຫຼາຍໆຄົນຂໍມາ ຫຼາຍໆຄົນບອກວ່າມື້ໃດຊິໄປຫານ້ອງໆແບບນີ້ນະ. ບ່າວເພິ່ນກໍພະຍາຍາມຫາໂອກາດຫາເວລາມາ ມື້ນີ້ບ່າວເພິ່ນກໍເລີຍຕັດສິນໃຈມາເນາະພີ່ນ້ອງເນາະ. ມາກໍເລີ່ມຄ່ຳແລ້ວແຫຼະ ເລີ່ມຄ່ຳເລີ່ມມືດແລ້ວ. ນີ້ ອັນນີ້ເປັນໄຮ່ຂອງນ້ອງກ້ານ້ອງຫວ້າ. ບ່າວເພິ່ນຢາກມີໂອກາດໄປໄຮ່ນ້ອງ ແຕ່ກໍບໍ່ເຄີຍໄດ້ໄປຈັກເທື່ອເນາະພີ່ນ້ອງເນາະ ເພາະວ່ານ້ອງບໍ່ຄ່ອຍຢູ່ເຮືອນ ຕິດຕໍ່ບໍ່ຄ່ອຍໄດ້ ກໍເລີຍບໍ່ໄດ້ມາ. ແຖວນີ້ກໍເລີ່ມເຮັດໄຮ່ເຮັດນາແລ້ວເດ້ພີ່ນ້ອງເດ້ ເຂົາເຈົ້າເອົານ້ຳຫ້ວຍເຂົ້ານາ. ຝົນກໍບໍ່ຕົກສອງສາມມື້ແລ້ວ ດິນກໍເລີ່ມແຫ້ງ. ອັນນີ້ກໍຈະເປັນເຮືອນຂອງອ້າຍເພິ່ນເນາະພີ່ນ້ອງເນາະ. ບໍ່ຮູ້ວ່າລາວຊື່ຫຍັງ ເພິ່ນກໍລືມ. ຮູ້ສຶກວ່າໜ້າຈະເຄີຍຖາມລາວຢູ່ ແຕ່ລືມ. ລູກສາວຄົນກົກ. ສ່ວນຫຼາຍກໍຊິຢູ່ນຳໄຮ່ນຳສວນພີ່ນ້ອງເອີຍ ເດັກນ້ອຍບໍ່ຄ່ອຍໄດ້ຢູ່ເຮືອນ ເຂົາເຈົ້າກໍມາແຕ່ໄຮ່. ລາວບໍ່ຄ່ອຍສົມບູນປານໃດ ອັນເອື້ອຍຄົນກົກນີ້. ເຮັດໄຮ່ແລ້ວລະບໍ່? ປີນີ້ບໍ່ເຮັດ. ບໍ່ມີເງິນເຮັດເນາະ ບໍ່ມີເງິນເຮັດໄຮ່. ແລ້ວນ້ອງຄົນນັ້ນເດ ໄດ້ເຮັດໄຮ່ຢູ່ບໍ່ປີນີ້? ເຈົ້າ ໄປເຮັດຢູ່ນຳພໍ່ນຳແມ່ແລ້ວລະ. ມື້ນີ້ມາຢູ່ນຳພໍ່ເຖົ້າແມ່ເຖົ້າ. ພໍ່ແມ່ຢູ່ໃສຊະ ພໍ່ແມ່ເຈົ້າຫະ? ຮະ? ແນວໃດ? ງົງເດ້ນີ້. ພໍ່ແມ່ເຈົ້າຢູ່ໄຮ່? ເຈົ້າລະບໍ່ໄດ້ໄປໄຮ່ບໍ່? ໄປ. ມື້ຈັ່ງຊິໄປ. ມື້ຈັ່ງຊິໄປຫາພໍ່ຫາແມ່ຢູ່ໄຮ່ພຸ້ນ. ຍ່າງໄປບໍ່? ຮະ? ເພິ່ນງົງ ງົງພາສາລາວ ງົງພາສາລາວ ນ້ອງໆເວົ້າຈັກເວົ້າແນວໃດ. ພໍ່ລາວບໍ່ເອົາຕິ ເພິ່ນງົງ. ອ້າຍງົງເດ້ນີ້ ອະທິບາຍໃຫ້ເຂົ້າໃຈດູຫາ ມັນແປວ່າແນວໃດ? ປູກຫຍັງປີນີ້? ປູກໝາກເດືອຍ ໝາກສາລີບໍ? ປູກໝາກເດືອຍ. ເຂົ້າກໍປູກ ເຂົ້າກໍປູກບໍ? ໄຮ່ເຂົ້າບໍ່ໄດ້ເຮັດບໍ? ໄຮ່ເຈົ້າຢູ່ທາງໃດ? ໄປທາງພີ້ຫຼືທາງພີ້? ໄປທາງພີ້ພີ້. ໄກບໍ່? ບໍ່ຄ່ອຍເຂົ້າໃຈພາສາລາວປານໃດເນາະ ແຕ່ກໍພໍເຂົ້າໃຈຢູ່ເນາະ. ນ້ອງຄົນນີ້ຊື່ເກຍບໍ? ແລ້ວເຈົ້າເດຊື່ຫຍັງ? ນ້ອງຍົງ. ນ້ອງຍົງ. ບາງທີກໍງົງນ້ອງໆເວົ້າ. ລາວໄດ້ໄປຜ່າຕັດແລ້ວບໍ່? ລາວຫຍິບຫຼືຍັງ? ຍັງບໍ່ໄດ້ຫຍິບເລີຍ. ເອົານີ້ໃຫ້ເຈົ້າ ມັນຈັ່ງຊິໄດ້ຍິນ. Mẹ, có cái tiền Hà Nội ấy. Mẹ, mẹ, có cái tiền Hà Nội. ໝໍນັດແລ້ວບໍ່? ເອີ ໝໍແລ້ວ. ນັດລະ. ໝໍນັດມື້ວັນທີ 28 ກໍມື້ຮື ມື້ຮືເນາະ. ຖືກມື້ຮື. ມື້ນີ້ວັນທີ 25 ວັນທີ 26. ເອີ 26 ເນາະ. ວັນສຸກເນາະ. ເອີ ລາວຖືກວັນ ພໍດີຖືກວັນທິດ. ຖືກວັນອາທິດ. ໂດຍ ລາວວ່າເຂົ້າໄປມື້ນີ້ ແຕ່ຂ້ອຍວ່າ ຄັນໄປແລ້ວ ວັນເສົາວັນທິດ ລາວຢ້ານເຂົາບໍ່ຜ່າຕັດ ລາວກໍພາຂ້ອຍໄປໃຫ້ສອງມື້ກ່ອນ ແລ້ວມື້ວັນຈັນລາວຈຶ່ງເຂົ້າໄປ. ເອີ ຜ່າຕັດເລີຍ. ວັນຈັນຈັ່ງໄປ. ໂດຍ. ແລ້ວເຂົານັດຫັ້ນລະເປັນວັນອາທິດ. ເອີ ແຕ່ວ່າວັນອາທິດລະຢ້ານເຂົາບໍ່ເຮັດໃຫ້ເນາະ ມັນຖືກວັນທິດ. ອັນລາວກໍວ່າມື້ເຊົ້າຂ້ອຍ ລາວກໍວ່າ ຂ້ອຍວ່າມື້ວັນທິດມື້ອື່ນເນາະ ວັນສຸກ ວັນເສົາມື້ອື່ນເນາະ ລາວໄປ ແຕ່ວ່າຂ້ອຍວ່າວັນເສົາລາວ ຄັນໄປລາວກໍໄປນອນ. ແມ່ນໆ ເຮົາຕ້ອງໄປນອນກ່ອນ ໄປຈອງຫ້ອງກ່ອນ. ເອີ ລາວວ່າເຮົາໄປຈອງກ່ອນ. ເອີ ລາວຢ້ານ ແລ້ວກໍໄປຈອງຕຽງໄວ້ກ່ອນ. ເພາະວ່າຢ້ານອັນຄົນໄຂ້ຫຼາຍຫັ້ນນະ. ແມ່ນ. ຢ້ານຄົນປ່ວຍຫຼາຍແລ້ວມັນຊິບໍ່ມີອັນນັ້ນ. ບາງທີກໍມື້ອື່ນໄປ. ລາວວ່າລາວຢາກໄປໃສ່ນ້ຳໃຫ້ມັນ ລາວປົກກະຕິແດ່ ບ່ອນອັນຜ່າຕັດຫັ້ນກໍມັນເປື່ອຍຫຼາຍ. ເອີ ມັນເປື່ອຍ ປະໄວ້ດົນໂພດເນາະ. ບ່ອນນ້ຳອອກນີ້ນະ ມັນແຫ້ຫຼາຍ ລາວຢາກໄປໃສ່ນ້ຳບໍ່ ໃຫ້ເຂົາລ້າງແດ່. ໃຫ້ເຂົາລ້າງແຜໃຫ້. ເອີ ລ້າງແດ່. ລາວອີໄປນັບຄືອ້າຍເວົ້າແດ່ ໄປນັດ ຈຶ່ງໄດ້ເວລາເນາະ. ດີແທ້ເຮົາກໍໄປກ່ອນມື້ໜຶ່ງຫັ້ນລະດີກວ່າ. ເອີ ບາງທີກໍມື້ອື່ນບໍ່ໄປ ມື້ຮືວັນທີ 28 ນີ້ເຂົ້າໄປ. ແລ້ວເຈົ້າວ່າຢາກໄປໄຫ້ກ່ອນ ໃຈໜຶ່ງ. ຂ້ອຍກໍຢາກວ່າມື້ອື່ນລາວໄປເກັບໝາກແຕງກ່ອນ. ເອີ ລາວວ່າຄັນໄປເກັບໝາກແຕງລາວກໍໄປ ລາວຕອນແລງເຂົ້າໄປນອນ. ເອີ ໃຈລາວຢາກໄປເກັບໝາກແຕງກ່ອນ. ໂດຍ. ໝາກແຕງໄຮ່ຊິເຈົ້ານີ້ບະ? ເອີ ແມ່ນແຫຼະ. ໂອ້ ທ່ານໄດ້ກິນໝາກແຕງລະ? ເອີ ໄດ້ແລ້ວ. ປູກແຕ່ຫົວປີເດ້ເນາະ. ກໍບໍ່ໄດ້ໄປເບິ່ງ ມື້ນັ້ນໄປເບິ່ງແດ່ ມັນກໍເປັນໝາກນ້ອຍແລ້ວ. ແມ່ ເອີ ມື້ເຊົ້າໄດ້ມາຈ້ະນ້ອຍ. ແມ່ ແມ່ ປະກາດກິນໃຫ້ໜ້ອຍ ຂອງ ເອີ ອ້າຍ ຂອງອ້າຍ ອ້າຍເອົາໃຫ້ ປັນນ້ອງກິນແດ່ເດີ. ເອີ ໄປລີອີຊິເຈົ້າ. ແລ້ວອັນເອື້ອຍ ແລ້ວມີເງິນຫຼາຍປານໃດ? ອັນມີເງິນເທົ່າໃດລະຊັ້ນໄປຜ່າຕັດນີ້? ໂອ້ຍ ບໍ່ມີແຫຼະ ວ່າອີລໍຖ້າອັນເອື້ອຍຢູ່ໄທ ແລ້ວເອື້ອຍສົ່ງມາໃຫ້ມັນ 2-3 ພັນ ແລ້ວຂ້ອຍໄປຢືມແດ່ຊີ້ແຫຼະ. ເອີ ເອື້ອຍຢູ່ໄທຊິສົ່ງມາຊ່ອຍ. ເອີ ສົ່ງປີ ອັນຕອນຜ່າຕັດມັນ ເອື້ອຍສົ່ງມາ 8 ແສນ 8 ລ້ານ. ເຈົ້ານະໂມໂອເດເດນີ້ທີ່ລົງຖ່າຍຮູບ. ອັນນີ້ເງິນນີ້ ເອົາໃຫ້ເຈົ້າໄວ້ອັນໄປຊ່ອຍ ມັນບໍ່ຫຼາຍດອກ ແຕ່ກະຊ່ອຍຄ່າມົດຄ່າຢາ ຄ່າໂຮງໝໍຫັ້ນແຫຼະ. ເອີ ລ້ານປາຍ ເນາະ. ຂອບໃຈຫຼາຍໆເດີ. ພໍດີຈຳນວນເງິນ 3,000 ລ້ານປາຍ ແລ້ວຄ່ອຍເອົາມາໃຫ້. ຊ່ອຍ ມາຊ່ອຍຊິເຈົ້າ. ເຈົ້າ ຂອບໃຈຫຼາຍໆ ທີ່ທາງອ້າຍກໍຂໍນຳເພິ່ນ ນຳພີ່ນຳນ້ອງທຸກຄົນເນາະ ທີ່ເອົາເງິນມາຊ່ອຍລາວ. ນີ້ກໍມື້ອື່ນກໍບາງທີກໍເຂົ້າໄປນອນລໍຖ້ານັບເວລາເນາະ. ນັບວັນ ນັບມັນ ລໍຖ້ານັດໝໍ ນັດຜ່າຕັດຈັກໂມງ ມື້ໃດ ມື້ອື່ນ ມື້ຮື ແບບນີ້ນະ ເຮົາກໍໄປນອນຖ້າ ນອນໂຮງໝໍຖ້າ. ແລ້ວວ່າຄັນຊັ້ນແລ້ວເຮົາໄປນອນ ເຮົາໄປຮອດເວລາ ໃກ້ວັນເວລາແລ້ວເຮົາໄປແລ້ວມັນຢ້ານດົນໃຫ້ລາວເດ້. ລາວບໍ່ຢາກໃຫ້ມັນ ມັນຊິດົນໂພດເນາະ. ເອີ ບັດນີ້ວ່າບາດແຜຢູ່ໃນອັນບ່ອນລະທ້ອງລະພັດ ມັນພັດເປື່ອຍໄປເລື້ອຍໆເນາະ. ເອີ ມັນ ທ່ານໝໍວ່າ ມື້ນັ້ນຂ້ອຍໄປຖາມທ່ານໝໍແລ້ວ ທ່ານໝໍວ່າ ອັນບ່ອນນ້ຳອອກຫັ້ນ ມັນຖ່າຍອອກຫັ້ນ ມັນມີນ້ຳບີພ້ອມ. ມັນຊິເປັນກົດເດ້. ແມ່ນ ກະເພາະລຳໄສ້ຂອງເຮົາມັນຊິເປັນກົດແບບນ້ຳທີ່ວ່າເຂົາ ມັນຍ່ອຍອາຫານຫັ້ນນະ. ເອີ ແມ່ນແລ້ວເນາະ. ມັນລະເຮັດ ພໍມັນມາຖືກຜິວໜັງຖືກຫຍັງລະ ມັນເຮັດໃຫ້ອັນແຜມັນອັກເສບ ຫຼືວ່າແຜມັນເປື່ອຍມັນຫຍັງໄປເດ້. ມັນກະເພາະລຳໄສ້ຂອງຄົນເຮົາມັນຊິມີ ຄືໝໍແນະນຳເຈົ້າຫັ້ນແຫຼະ ນ້ຳບີນ້ຳຫຍັງຫັ້ນແຫຼະ ນ້ຳ ມັນເປັນກົດ. ແມ່ນນ້ຳກົດນີ້ເນາະ. ມັນເອົາໄວ້ ຍ່ອຍອາຫານ. ແມ່ນ. ມັນເຮັດໜ້າທີ່ກໍຄືການຍ່ອຍອາຫານຂອງກະເພາະລຳໄສ້ເຮົາຫັ້ນແຫຼະ. ເພາະວ່າເຮົາກິນລົງໄປ ກະເພາະລຳໄສ້ມັນຕ້ອງຍ່ອຍອາຫານເດ້. ແມ່ນ. ຖ້າບໍ່ຍ່ອຍມັນກໍ ໂດຍ ລາວກໍ ໂອ້ຍ ຫຍຸ້ງຍາກໂພດແມ່ເອີຍ ກໍຢາກໄປໄວເດ້ ບໍ່ຢາກຢູ່ດົນ ມັນຫຍຸ້ງຍາກຂ້ອຍ. ເຮັດຫຍັງກໍລຳບາກເນາະ. ໄປໃສມາໃສກໍຍາກ. ຊຸມື້ນີ້ບໍ່ມີຫຍັງກິນນະ ລາວກໍຢາກໄປຫາປາ. ເອົາມຸ້ງໄປກາງ ລາວໄລ່ປານ້ອຍໃສ່ ລາວບາງທີຂ້ອຍໄປໃຫ້ ລາວກໍໄປຫາມາໃຫ້ເດັກນ້ອຍເຂົາກິນ ຢູ່ຫ້ວຍນ້ອຍຫ້ວຍ. ຢາກໄປຫາປາກໍໄປຍາກໄປລຳບາກເນາະ. ແມ່ນ. ມັນຫຍຸ້ງນຳທ້ອງຕົວເອງນີ້ແຫຼະເນາະ. ແລ້ວມື້ນັ້ນລາວວ່າ ໂອ້ຍ ມັນຫຍຸ້ງແທ້ ໄປລາວກໍບໍ່ໃສ່ຖົງຢາງ ບໍ່ໃສ່ຫຍັງ ລາວແຫຼະ ປາຫັ້ນເລີຍ ມັນອອກເປື່ອຍເລີຍ. ບາງເທື່ອການທີ່ລາວໄປໂຕທີ່ພໍແດດຫັ້ນນະ ໄປມົວຫຼາຍ ໄປນ້ຳຫັ້ນນ້ຳນີ້ ມັນຖືກບາດແຜ ມັນຢ້ານມັນຕິດເຊື້ອເດ້. ອັນທ່ານໝໍກໍວ່າແນ່ວ່າ ນ້ຳມັນບໍ່ສະອາດເດ້. ຄັນນ້ຳສະອາດນີ້ລ້າງບໍ່ເປັນຫຍັງ. ຄັນຢ້ານຖືກແຕ່ນ້ຳບໍ່ສະອາດ. ນ້ຳມັນບໍ່ສະອາດ ເພາະວ່າຄົນເຮັດໄຮ່ເຮັດສວນຫຼາຍ. ແມ່ນ. ນ້ຳມັນບໍ່ສະອາດ ແລ້ວມັນຊິມາຖືກບາດແຜບາດຫຍັງ ແລ້ວມັນຕິດເຊື້ອ ເປັນມະລອກມະເຮັງໄປແລ້ວ ຈົບເລີຍແຫຼະ. ແມ່ນ. ແລ້ວກໍທ່ານໝໍກໍວ່າຮັກສາດີໆເນາະ ຄັນບາດມັນເປັນອັກເສບຕື່ມ ກໍຊ່ວຍລາວບໍ່ໄດ້. ແມ່ນແຫຼະ ຕ້ອງພະຍາຍາມອົດທົນເອົາ. ແມ່ນ. ສ່ຳຊາໄດ້ຜ່າຕັດ ສ່ຳຊາໄດ້ປິດບາດແຜຫັ້ນນະກ່ອນນະ. ເຈົ້າ. ປິດບາດແຜໄວ້ແລ້ວມັນກໍໄຄແດ່ແລ້ວແຫຼະ. ແມ່ນ. ມີແຕ່ເຮົາຮັກສາບາດແຜທາງນອກໃຫ້ມັນດີແລ້ວກໍແລ້ວໄປ. ກໍຄືມື້ເບິ່ງກ່ອນ ບາງເທື່ອມື້ອື່ນຊິໄປເອົາໝາກແຕງກ່ອນເນາະ. ມື້ອື່ນວັນສຸກ ພໍດີວັນອາທິດກໍໄປກໍໄດ້ຄືກັນ. ແຕ່ຖ້າຊິໄປມື້ອື່ນເລີຍກໍໄດ້ຄືກັນ ກໍແລ້ວແຕ່ຊິເຈົ້າ. ແລ້ວອ້າຍເດຢູ່ໄຊຍານີ້ນີ້? ຂ້ອຍຢູ່ບ້ານນາຊຳພຸ້ນ ກໍປະມານ 7 ຫຼັກ. ຂ້ອຍກໍໄປຢູ່ມື້ເທື່ອໜຶ່ງແລ້ວ ນາຊຳຫັ້ນນະ. ລາວກໍເຄີຍເວົ້າໃຫ້ຂ້ອຍຟັງຢູ່ ມີບັກນ້ອຍໆຄົນໜຶ່ງ ມັນບອກວ່າມັນເຄີຍເຫັນລູກຊາຍເຈົ້າ ມັນຊື່ໂລກິງ. ແມ່ມັນນັ້ນຊື່ອັນເອື້ອຍອັນນັ້ນເດ້ ເອື້ອຍດົວເດ້ ໄມ້ດົວເດ້. ໄມ້ດົວຫັ້ນນະ. ເຮົາກໍເຮືອນຕິດກັນຫັ້ນ. ເຮືອນເຈົ້າກໍຢູ່ເທິງໂນນຫັ້ນແມ່ນບໍ່? ເທິງໂນນບ່ອນເຂົາກິນຈຽງຫັ້ນ. ແມ່ນແຫຼະ. ແລ້ວເຂົາຢູ່ເບື້ອງພີ້ ແລ້ວເຮົາຢູ່ເບື້ອງພີ້. ເຈົ້າເຄີຍໄປຢູ່ປີໜຶ່ງແມ່ນບໍ່? ໄປຢູ່ປີໜຶ່ງ. ພໍດີຂ້ອຍຖ່າຍຄລິບອັນລົງມື້ນັ້ນລະ ບັກໂລກິງມັນລະເຫັນ ເພາະວ່າ ໂລກິງແມ່ນອັນດຽວນີ້ແມ່ນພໍ່ໃໝ່ຕິ? ພໍ່ໃໝ່. ແຕ່ວ່າເຂົາຢູ່ນຳພໍ່ເຂົາພີ້. ແມ່ມັນໄປເອົາຜົວໃໝ່. ຢູ່ນຳຜົວເກົ່າຫັ້ນນະ. ລູກລະຢູ່ນຳຜົວເກົ່າໝົດ. ນີ້ກໍ ແລ້ວແມ່ມັນລະໄປເອົາຜົວໃໝ່ ລະມີລູກຄົນໜຶ່ງ ເປັນລູກຊາຍ. ແມ່ນ. ແມ່ມັນນະເອົາຄົນຍາວ ທຳອິດຫັ້ນນະ ພໍ່ອັນ ພໍ່ບັກໂລກິງ ພໍ່ອີເມຍກິງຫັ້ນນະ. ໂດຍ ແມ່ນແຫຼະ. ບັກເກົ້າກິງຫັ້ນນະ ແລ້ວແມ່ລະເປັນຄົນມົ້ງ ພໍ່ລະເປັນຄົນຍາວຫັ້ນນະ ແລ້ວພໍດີ ແລ້ວອ້າຍເອົາອັນຄລິບໃຫ້ລາວເຫັນເນາະ. ເຫັນ ມັນລະບອກວ່າ ອ້າວ ບັກອັນນີ້ຄືໝູ່ຂ້ອຍ ມັນວ່ານະ ເຄີຍຫຼິ້ນນຳກັນຕັ້ງແຕ່ຍັງນ້ອຍ ມັນຈື່ໄດ້ ມັນວ່ານະ. ຂ້ອຍລະວ່າ ອ້າວ ແມ່ນບໍ່? ຂ້ອຍວ່ານີ້ແຫຼະ ອ້າວ ມັນຄືຮູ້ຈັກ ຂ້ອຍວ່ານີ້ແຫຼະ ມັນລະບອກວ່າ ເຂົາກໍເຄີຍຢູ່ຜາຊ້າງເດ້ ວ່າຊັ້ນ. ເປັນລູກຊາຍເຈົ້າຫັ້ນນະ. ເຂົາເຄີຍຫຼິ້ນນຳກັນ ເຂົາວ່ານະ. ໄປຢູ່ເທື່ອໜຶ່ງ ແລ້ວກໍເປັນໝູ່ນຳກັນ ຢູ່ນຳກັນແຫຼະ. ພໍ່ມັນຫັ້ນກະ ພໍ່ມັນຫັ້ນນະ ກໍເປັນນ້ອງຂອງແມ່ເຖົ້າຂ້ອຍ. ພໍ່ອັນ ພໍ່ ໂລກິງຫັ້ນ. ນີ້ ພໍ່ບັກໂລກິງ ອີເມຍກິງ ເກົ້າກິງຫັ້ນນະ. ບັກຊານກິງ ອັນນ້ອງຊາຍມັນຫັ້ນນະ ຄົນທີສີ່ຫັ້ນນະ. ບັກຊານກິງ ບັກນ້ອຍຫັ້ນກະ ອັນ ມີເນື້ອງອກໃນສະໝອງ ໄປຜ່າຕັດ ໝົດເງິນ 80 ປາຍລ້ານ ເນາະ. ໄປຜ່າຕັດຢູ່ວຽງຈັນພຸ້ນ. ສຸດແລ້ວນີ້ອັນ ຄັນບໍ່ມີເງິນລະຕາຍຖິ້ມລະລະ. ແມ່ນ ສຸດແລ້ວນີ້ໝົດເງິນເຮົານີ້ ຄອບຄົວໝົດເງິນເສຍໃຫ້ລາວຜ່າຕັດໝົດ 16 ລ້ານພຸ້ນນະ. ທັງໝົດຄ່າປິ່ນປົວລາວຫາ. ຍັງບໍ່ໄດ້ເຊົາເດ້ເນາະ ຍັງຊິໄດ້ໄປອີກຮອບສອງອີກເນາະ. ມື້ນີ້ກໍຮອບສອງອີກ. ກໍຂອບໃຈຫຼາຍໆເດີອ້າຍ. ໂດຍໆ ບໍ່ເປັນຫຍັງ ຂໍໃຫ້ອ້າຍເພິ່ນດີເພິ່ນເຊົາ ເຫັນແລ້ວກໍອີ່ຕົນສົງສານຂ້ອຍກໍໄດ້ ເຫັນມັນຫຍຸ້ງມັນຍາກ ມັນການເຈັບການເປັນ ມັນ ຂ້ອຍກໍເຂົ້າໃຈຢູ່ ມັນທໍລະມານເນາະ. ແມ່ນ. ໄປໃສມາໃສກໍລຳບາກ ເປັນຫົວໜ້າຄອບຄົວ ລູກກໍພັດຫຼາຍຄົນ. ກໍຊຸມື້ນີ້ກໍຄຽດໃຫ້ແມ່ ຄຽດໃຫ້ແມ່ວ່າ ແມ່ລາວບໍ່ຫາເງິນ ບໍ່ຊອກເງິນໃຫ້ລາວ ກໍວ່າ ໂອ້ ຊອກເງິນໄດ້ເນາະ ລູກກໍຫຼາຍຄົນ. ບັດນີ້ເຂົາກໍ ເຮົາໄປວຽກມາ ທັງແຕ່ກີ້ລາວ ປີກາຍນີ້ກໍເຮັດເຂົ້າກໍໄດ້ 50 ເປົາ. ແຕ່ວ່າ ລາວລະເວົ້າອັນ ເວົ້າໃຫ້ເຈົ້າຫັ້ນວ່າບໍ່ຊອກເງິນໃຫ້ພາລາວໄປປົວ. ບໍ່ຊອກເງິນໃຫ້ລາວ. ຈັກຊິໄປຊອກຫຍັງເຮົາກໍໄດ້ເນາະ ຜູ້ຍິງໂຕຄົນດຽວເນາະ. ແມ່ນ. ຊິໄປຊອກໄປໃດ? ເຮົາໄປຮັບຈ້າງເອົາກໍມື້ໜຶ່ງກໍໄດ້ 2 ແສນເນາະ. ມື້ໜຶ່ງກໍຊື້ໃຫ້ເດັກນ້ອຍແດ່ ຊື້ເຂົ້າກິນແດ່ ກໍບໍ່ມີເງິນພໍ. ໄປຮັບຈ້າງລາຍວັນເຂົາກໍໄດ້ແຕ່ມື້ລະ 200,000 ກີບ ມື້ລະ 200,000 ກີບ. ບາດນີ້ບັດອັນຄວາມກິນຂອງຄວາມຢູ່ ເຂົ້າກິນກໍພັດເຮົາເນາະ. ແມ່ນ ຈ້ອຍວ່າຊື້ໝາກເຜັດແປ້ງນົວກໍພັດເຮົາຫັ້ນນະ ມັນຊິໄປພໍເງິນ 200,000 ແມ່ນບໍ່? ດຽວນີ້ຊຸມື້ກໍຄຽດໃຫ້ວ່າ ໂອ້ຍ ເມຍລາວຄືວ່າບໍ່ຢາກເບິ່ງ ບໍ່ຢາກແຍງ ບໍ່ຢາກເບິ່ງແຍງເຮົາ. ໂອ້ ບໍ່ຕ້ອງ ເຈົ້າກໍຕ້ອງເວົ້ານຳລາວຫັ້ນແຫຼະ. ບາດເວລາເຈົ້າເຈັບເຈົ້າເປັນຫັ້ນ ຄົນທີ່ເບິ່ງເຈົ້າ ຄົນທີ່ຢູ່ນຳເຈົ້າກໍລູກເມຍນີ້ແຫຼະ. ແມ່ນ ບອກລາວແນວນັ້ນ ເຈົ້າຊິເຮັດຫຍັງ ເຈົ້າອັນຊິໄປທາງໃດ ເຮັດຫຍັງ ເຮັດຊິລູກໃສ່ເມຍ ເຈົ້າຄິດດີໆ ບໍ່ໄດ້ນີ້. ບອກລາວເດ້ ຂ້ອຍກໍຢາກເວົ້າກັບລາວຢູ່ ແຕ່ກໍຍັງບໍ່ກ້າເວົ້າ. ຊຸມື້ນີ້ລາວກໍໄດ້ສອງມື້ ມື້ນີ້ເນາະ ລາວກໍດີໃຈແລ້ວ ລາວວ່າ ໝໍແລ້ວ ເຮົາກໍເຮັດໃຫ້ເຂົ້າໄປນອນກ່ອນ ໝໍແລ້ວເນຍ ແລ້ວເຂົ້າໄປນອນກ່ອນ ແລ້ວຈຶ່ງຮູ້ນັບມື້ ອັນເວລາເຂົ້າໄປຖ້າ ແລ້ວຈຶ່ງໄດ້ໄປ ເຂົ້າໄປໄວເດ້. ເຮົາກໍຫຍຸ້ງຍາກລາວອີກ ລາວໄລ່ ລາວຄ່ອຍວ່າ ຢ້ານເວລາເຮົາໄປນອນແລ້ວ ເຮົາອັນ ບາງທີກໍມື້ວັນຈັນເນາະ. ອ້າຍກໍຮັກນ້ອງຮັກລາວແທ້ໆ ໂອ້ ຊື້ໂຕແພງໆກໍກິນກໍແຊບໆເດ້ ລາວວ່າ ໂອ້ ກິນແຊບແທ້. ເພາະວ່າມື້ນັ້ນລາວຄ່ອຍຄິດວ່າ ເຂົາເຈົ້າໜ້າຈະມີເຂົ້າກິນຢູ່ ແຕ່ໜ້າຈະເປັນເຂົ້າໄຮ່ເຂົ້າແຂງແບບນີ້ນະ. ຂ້ອຍຄິດວ່າແບບນີ້ ຂ້ອຍຄິດວ່າແບບນີ້ ຂ້ອຍກໍເລີຍຊື້ໂຕ ເອົາດີໆນີ້ແຫຼະໄປໃຫ້ເຂົາເຈົ້າກິນ ໃຫ້ເຂົາເຈົ້າກິນລອງເບິ່ງແບບນີ້ນະ. ເອົາເຂົ້າລຸ້ນດີນີ້ ລຸ້ນມັນອ່ອນມັນຫອມນີ້ນະ. ແມ່ນ ໂດຍ. ບັດນີ້ພໍຂ້ອຍມາແລ້ວ ຂ້ອຍລະມາຖາມເບິ່ງລາວວ່າ ເຂົ້າເຈົ້າຍັງເຫຼືອຫຼາຍບໍ່? ລາວບອກວ່າ ຫັ້ນເດ້ ເຫຼືອ ອັນຫາກໍໄປຊື້ມາ. ເອົາ ຂ້ອຍກໍເລີຍຮູ້ວ່າທີ່ເຈົ້າຊື້ເຂົ້າກິນ ແລ້ວຂ້ອຍກໍເລີຍຂໍອະນຸຍາດໄປຈັບເບິ່ງເຂົ້າລາວ. ເອົາ ມັນເປັນເຂົ້າໜຽວອັນນີ້ຫວາ. ປົກກະຕິຄົນມົ້ງເຂົາເຈົ້າຊິກິນເຂົ້າເຈົ້າເນາະ ແຕ່ທີ່ຈິງແລ້ວກິນເຂົ້າເຈົ້າ ແຕ່ວ່າສາເຫດທີ່ກິນເຂົ້າໜຽວ ເພາະວ່າມັນບໍ່ມີທາງເລືອກແມ່ນບໍ່? ໂດຍ. ເຂົ້າໜຽວມັນຖືກກວ່າ ໂລລະ 10 ປາຍພັນເນາະ. ໂດຍ. ມັນຖືກກວ່າ ແລ້ວກໍບວກກັບເຮົາບໍ່ມີເງິນເດ້. ເຂົາເຈົ້າໂລ 13 ກໍມີ 14 ກໍມີ ແຕ່ມັນເປັນເກຣດຕ່ຳເນາະ. ໂດຍ. ເປັນເຂົ້າອັນ ເຂົ້າເກົ່າ ເຂົ້າລິບ ເຂົ້າອັນຫັກຫັ້ນນະ. ເຂົ້າຫັກ ເຂົ້າເມັດນ້ອຍຫັ້ນເນາະ. ເຂົ້າຫັກ ເຂົ້າມຸ່ນ ມັນມີເຂດແບບງາມແບບບໍ່ງາມເນາະ. ແລ້ວບາງເທື່ອເຮົາໄປ ລາວກໍຢາກກິນເຂົ້າເຈົ້າ ແລ້ວເຮົາກໍຊື້ 2-3 ໂລເຂົ້າເຈົ້າໃຫ້ລາວກິນ ແລ້ວຄອບຄົວກໍເຮົາເດັກນ້ອຍເຮົາກໍກິນແຕ່ເຂົ້າໜຽວ. ຂ້ອຍກໍເລີຍຮູ້ ໂອ້ ສາເຫດທີ່ລາວຊື້ອັນເຂົ້າໜຽວກໍຍ້ອນວ່າເງິນບໍ່ຫຼາຍ ແລ້ວຊື້ເຂົ້າໜຽວມັນຈັ່ງໄດ້ຫຼາຍເດ້ເນາະ. ແລ້ວເຂົ້າເຈົ້າທີ່ຈິງແລ້ວກໍຢາກເລືອກໄດ້ກໍຢາກກິນເຂົ້າເຈົ້າພຸ້ນລະເນາະ. ກໍຢາກກິນແຕ່ເຂົ້າເຈົ້າແນ່ ເພາະວ່າເຂົາເຈົ້າກິນເຂົ້າເຈົ້າ ຄົນມົ້ງຈະກິນເຂົ້າເຈົ້າ ແລະອີກຢ່າງເຂົ້າເຈົ້າມັນບໍ່ເປືອງເດ້ ມັນເປືອງຄືເຂົ້າໜຽວ ເຂົ້າໜຽວເຈົ້າຕ້ອງໄດ້ໝ້າເທື່ອລະສອງຖ້ວຍພຸ້ນເດ້. ໂດຍ. ຈັ່ງຊິກຸ້ມມັນໝົດ ລູກໝົດທຸກຄົນເນາະ. ເຮົາກິນແລ້ວ ຄັນເຂົ້າເຈົ້າແລ້ວ ເວົ້າເລື່ອງເປືອງນີ້ ໄອ້ເຂົ້າເຈົ້ານີ້ເປືອງກວ່າ. ເດ້. ແລ້ວຄັນເວລາເດັກນ້ອຍກິນເຂົ້າໜຽວຫຼາຍໄປດົນແລ້ວ ເດັກນ້ອຍລາວກິນເຂົ້າເຈົ້ານ້ອຍ ເຂົ້າໜຽວນ້ອຍ ແຕ່ໝ້າບໍ່ຂຶ້ນເນາະ ເຂົ້າເຈົ້າ ເຂົ້າໜຽວນັ້ນເນາະ. ແມ່ນໆ ມັນໝ້າບໍ່ຂຶ້ນ. ແລ້ວເຂົ້າເຈົ້າແລ້ວ ຄັນເຮົາກິນເຂົ້າເຈົ້າແລ້ວເລີຍບໍ່ກິນເຂົ້າໜຽວແລ້ວ ເຂົ້າເຈົ້າແລ້ວເດັກນ້ອຍເປືອງຫຼາຍ ເພາະມັນກິນຊະຊາຍ. ກິນຊະຊາຍ ເຮົາກິນດຸເນາະ ກິນຕະຫຼອດເນາະ. ມັນກິນບໍ່ອີ່ມນະ. ກິນບໍ່ອີ່ມຈັກເທື່ອເດ້ ມັນເປັນເຂົ້າອ່ອນໆເນາະ. ມັນເປັນເຂົ້າອ່ອນ ເຂົ້າກິນແລ້ວມັນຍ່ອຍໄວ. ແລ້ວເຮົາກໍສ່ວນຫຼາຍເຮົາແຕ່ຄັນບໍ່ມີກິນ ຄືຊຸມື້ນີ້ເຮົາກໍກິນແຕ່ເຂົ້າໜຽວຫຼາຍ. ຄູ່ມື້ນີ້ປ່ຽນມາກິນເຂົ້າໜຽວເນາະ. ໂດຍ. ເພາະວ່າເຂົ້າເຈົ້າບໍ່ມີ. ແລ້ວປີນີ້ເຮັດໄຮ່ບໍ່ເອື້ອຍ? ບໍ່ເຮັດ. ໄຮ່ເຂົ້າກໍບໍ່ໄດ້ເຮັດ. ພໍດີອັນເຮົາໄປຜ່າຕັດມາ ແລ້ວກໍເຂົ້າຈົນເຮັດໝົດແລ້ວ ເຮົາລະບໍ່ທັນໄປເຮັດ. ແລ້ວບັດນີ້ຮັບຈ້າງເດັກນ້ອຍເດ້ ຮັບຈ້າງເອົາ. ເຂົາເຈົ້າເຮັດຕອນນີ້ກໍທັນໄດ໋. ຕອນນີ້ ແລ້ວອັນຂ້ອຍຍັງໄປຊ່ອຍອັນພີ່ນ້ອງພະເຢຊູ ຫົວໜ້າອາຈານພະເຢຊູຫັ້ນນະເນາະ. ໃຫ້ ໄປຊ່ອຍເຂົາເຮັດນາ. ໄປຊ່ອຍເຂົາລະໃຫ້ເຂົາແບ່ງເຂົ້າໃຫ້ກິນເອົາ. ໂດຍ. ຊ່ອຍເຮັດນາຊ່ອຍເຂົາ. ເຈົ້າ. ແລ້ວເຮົາກໍທຸກແດ່ ເຂົາກໍ ດິນນີ້ກໍແມ່ນຂອງລາວ ແລ້ວລາວກໍປັນໃຫ້ເຮົາຢູ່. ແລ້ວຜູ້ເມື່ອກີ້ຂ້ອຍຂີ່ລົດມາ ແລ້ວຂີ່ລົດໄປຫັ້ນນະ ຜູ້ອັນ ພໍດີຂ້ອຍມາຈອດຫັ້ນນະ. ຄົນນັ້ນຫັ້ນບະ? ຜູ້ນັ້ນແຫຼະ. ເປັນເຈົ້າຂອງດິນນີ້. ເຈົ້າ. ແລ້ວກໍເປັນເຈົ້າຂອງນາຫັ້ນ. ເຈົ້າ. ລາວລະໃຫ້ເຈົ້າໄປເຮັດນາຊ່ອຍລາວ. ນາຫັ້ນແມ່ນຂອງເຂົາ ແຕ່ເຂົາເຊົ່າເຮັດ. ເຊົ່າເຮັດ ແລ້ວໃຫ້ເຈົ້າໄປເຮັດຊ່ອຍ. ໂດຍ. ແລ້ວຂ້ອຍໄປເຮັດຊ່ອຍ. ແລ້ວລະບະ? ອັນມື້ນີ້ໄປບໍ່ມີນ້ຳ. ນ້ຳບໍ່ມີ. ເຮັດແຕ່ໝົດເຄິ່ງ ຍັງເຄິ່ງໜຶ່ງ. ນ້ຳບໍ່ມີກໍເລີຍບໍ່ທັນໄດ້ດຳເນາະ. ໂດຍ. ເອົາ ນັ້ນໄດ້ ຂ້ອຍກໍຊິຕຽມເມືອກ່ອນ ມັນຊິຄ່ຳຊິມືດລະ. ໂດຍ ຂອບໃຈຫຼາຍໆເດີ. ຂໍຂອບອົກຂອບໃຈຜູ້ໃຫຍ່ໃຈດີເພິ່ນຫຼາຍໆ ເພາະວ່າເພິ່ນຝາກມາໃຫ້ ລາວຝາກມາໃຫ້ຂ້ອຍໄດ້ປະມານອາທິດກວ່າໆແລ້ວແຫຼະ. ໄດ້ເຈັດແປດມື້ແລ້ວແຫຼະ ແລ້ວພໍດີຂ້ອຍກະບໍ່ໄດ້ມີໂອກາດໄດ້ມາ ນີ້ມັນໄກເນາະ. ໂດຍ ແມ່ນ. ມັນໄກ ແລ້ວກະບໍ່ມີໂອກາດໄດ້ມາເດ້. ຄັນໄດ້ມາແລ້ວກະຢາກໄປຫຼິ້ນນຳເຂົາ ນ້ອງກ້າ ພັດນ້ອງກ້າ ນ້ອງວ່າພັດຕິດຕໍ່ບໍ່ໄດ້ ຂ້ອຍກະເລີຍບໍ່ຢາກມາໃຫ້ມັນເສຍທ່ຽວຫັ້ນນະ. ແມ່ນ ເມື່ອກີ້ຂ້ອຍໄປລຸ່ມ ຂ້ອຍເຫັນນ້ອງວ່າເຂົາຢູ່ຫັ້ນແຫຼະ. ແລ້ວອັນຂ້ອຍມາຊອກພໍ່ມັນ ແລ້ວນ້ອງກ້າເຂົາກໍຖາມວ່າ ມາຫຍັງ? ເອົ້າ ມາ ໄອ້ຫັ້ນມາເຮືອນເດ້ ມາຫຼິ້ນນຳພໍ່ ແລ້ວມາຊອກພໍ່ມັນ. ເອີ ບໍ່ເຫັນ ເອີ ໄອ້ມາແລ້ວນີ້ ມັນກໍດີໃຈຢູ່ຫັ້ນ. ເອີ ຂ້ອຍກໍວ່າຊິໄປແວ່ເຂົາເຈົ້າຢູ່ ຢູ່ເຮືອນ. ແລ້ວພໍດີຂ້ອຍກໍເລີຍບວກກັບອັນ ຂ້ອຍຄິດວ່າຊິເຈົ້າມື້ຜ່າຕັດວັນທີ 26 27 ເນາະ ປະມານ 28 ປະມານນີ້ ໄດ້ຍິນອ້າຍລາວເວົ້ານະ ປະມານນີ້. ໂດຍ. ປະມານນີ້ ຂ້ອຍກໍເລີຍ ເອີ ຊັ້ນວັນທີ 26 ຈັ່ງຊິໄປ ຂ້ອຍວ່ານະ. ແລ້ວພໍດີຂ້ອຍມາມື້ນີ້ ຂ້ອຍກໍຄິດວ່າລາວໄປຫາໝໍມາແລ້ວ ຍັງເນາະ ທີ່ຈິງເນາະ. ໂດຍ. ແລ້ວຊິໄປມື້ອື່ນນີ້ເນາະ ຖ້າເປັນໄປໄດ້ເນາະ. ເອີ. ຖ້າບໍ່ຫັ້ນກໍໄປວັນອາທິດເນາະ. ໂດຍ. ໄປວັນອາທິດກໍໄດ້ ຫຼືວ່າເຈົ້າຢາກໄປມື້ອື່ນກໍໄດ້ ແຕ່ ໂດຍ. ໝາກແຕງຫຼາຍບໍ່? ໝາກແຕງເຈົ້າອອກຫຼາຍຢູ່ບໍ່? ອອກຫຼາຍເດ້. ແຕ່ ອອກໄດ້ ຄິດວ່າຄັນ ຢູ່ໄກບໍ່? ໄກເຕີບ ໂອ້ ອ້າຍ. ໄຮ່ເຈົ້ານະ? ເອີ. ຍ່າງໄປ? ຂີ່ລົດໄປຮອດອັນບ່ອນໄຮ່ແດງໆຫັ້ນ ແລ້ວກໍເຂົ້າໄປທາງພີ້. ເຂົ້າມາທາງພີ້. ເອີ ລ່ວງໄປພູພີ້ ແລ້ວກໍ ຍ່າງ ໂອ້ ຍ່າງປະມານຈັກຊົ່ວໂມງ? ຊົ່ວໂມງປາຍ. ອໍ ຊົ່ວໂມງປາຍກໍໄກເຕີບຫັ້ນແຫຼະເນາະ. ໄກເຕີບບໍ່? ແລ້ວຄັນໄອ້ຢູ່ໄຊຍະນີ້ ເຮົາໄປເກັບໄດ້ ແລ້ວອີໂທຫາໄອ້ເອົາມາ. ອັນ ແລ້ວຂ້ອຍຊິເອົາເບີເຈົ້າໄວ້ ຫຼາຍມື້ຂ້ອຍຢາກໄປຫຼິ້ນໄຮ່ນຳ ຂ້ອຍຢາກໄປເຫັນຫັ້ນນະ. ແນ່. ຂ້ອຍຢາກໄປເຫັນໄຮ່ໝາກແຕງຫັ້ນນະ. ຂ້ອຍຢາກໄປລຳບາກລອງເບິ່ງ. ມັນດຽວນີ້ຂ້ອຍບໍ່ໄປເຮັດໄຮ່ແລ້ວ ມັນທາງຍາກ. ແລ້ວມັນບໍ່ມີຄົນເຂົ້ານີ້ເນາະ ແລ້ວມັນບໍ່ໄດ້ໄປ ແລ້ວກໍທັງມາຍຸມາຍາໄປຍາກນີ້. ມີແຕ່ປູກໄວ້ຊື່ໆເນາະ. ເອີ ປູກປະໄວ້ແລ້ວບໍ່ຄ່ອຍໄດ້ໄປເບິ່ງເນາະ ເພາະວ່າເຮົາວຽກຫຼາຍເນາະ. ໂດຍ ໄປສອງເທື່ອ. ເອີ ຕັ້ງແຕ່ປູກໄປສອງເທື່ອ. ໄປສອງເທື່ອ ໄປຢາມສອງເທື່ອ. ໄປເທື່ອທີສອງນີ້ເຫັນມັນໝາກແລ້ວເນາະ. ເອີ ເປັນໝາກ. ເທື່ອທີສາມນີ້ຊິໄປເກັບບາດນີ້. ໄປເກັບ. ເອົາແນວນັ້ນໄດ້ ດຽວບ່າວເພີນຂໍຕົວໄປກ່ອນພີ່ນ້ອງເອີຍ ກັບກ່ອນ ມັນຊິຄ່ຳແລ້ວ. ຂອບໃຈຫຼາຍໆເດີພີ່ນ້ອງເອີຍ ທີ່ຮັກເບິ່ງແຍງໃຫ້ ເອົາເງິນມາຝາກໃຫ້ລາວເດ້. ຂໍຂອບໃຈຫຼາຍໆ. ເອີ ຂອບໃຈ. ຂອບໃຈ. ໂອ້ຍ ໂອເຄ ມາ ຂ້ອຍເມືອກ່ອນເດີ. ຈ້າ. ຂໍໃຫ້ອ້າຍເພິ່ນຢູ່ດີມີແຮງເດີ ຜ່າຕັດໃຫ້ອັນລຸລ່ວງ ໃຫ້ມັນລອດປອດໄພ ໃຫ້ດີໃຫ້ເຊົາຊະ.